ມີແຮງມື້ນີ້ພີ່ນ້ອງ ໄຄແດ່ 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 ມັນໃຫ້ເຮົາຫາຍໃຈແດ່. ຍາຍໃສ່ປຸຍຕົ້ນໝາກເຜັດ. ທັກທາຍສະບາຍດີກັນເບິດສູ່ຜູ້ທຸກຄົນ ສູ່ໝ່ອງສູ່ບ່ອນພີ່ນ້ອງ ໃນວັນເສົາ ວັນພັກ. ບໍ່ໄປຫາໜໍ່ໄມ້ບໍ່ຍາຍ? ພຸ້ນ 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 ເຫັນບໍ່ ເດັກໆຢູ່ບໍ່? ໃສ່ປຸຍໝາກເຜັດແຫຼະ. ຝຸ່ນກໍຍັງບໍ່ໄດ້ເອົາມາໃສ່ອີກ. ໂອ້ຍ ຊັງນົກນີ້ເດ້. ເປັດແຫບ ມັນໄດ້ມາຈັ່ງປານນັ້ນນະ ກົກໝາກເຜັດນະ. ພໍ່ໝູ ມີແຕ່ມັນໄດ້ຈັບລົງ. ອ້າວ ບັກຄູນເພິ່ນເອົາອອກໄປພະນອນບໍ່? ເບິດພາຍຸລູກນີ້ກ່ຽວໄດ້ບໍ່ຈັກເນາະແມ່? ຄັນມັນບໍ່ມີຕໍ່ ວັນທີ 30 ພຸ້ນມັນເບິດ ພໍດີອາທິດໜ້ານະ ຄິດວ່າອາທິດໜ້າພໍດີຈັ່ງກ່ຽວ. ອັນໂຕຢູ່ອັນທາງອັນງານພາຍທາງປ່ານສຸກແຮງກວ່າໝູ່ໄດ້ນະ ແຄ່ແມ່ລົງກໍຕົວນັ້ນແລ້ວຊິລົງກ່ອນ. ໃຫ້ຫາຍໃຈແບບນີ້ມັນກໍໄຄໄດ້ເຮີ້ຍ. ອັນນີ້ເອົາຢູ່ຈັກມື້ ສີ່ມື້ລຽນຕິດ ຕັ້ງແຕ່ວັນຄານຈົນວັນສຸກ. ປ້າແມ່ຄືໃສ່ຜູ້ນ້ອງຢູ່ອັນນະ. ຝົນຕົກມາມັນກໍເປື່ອຍ ບໍ່ຕົກມັນກໍເປື່ອຍ. ເປັດແລະຊິແຫບ. ມັນກໍຢ່າງນັ້ນ ມັນຢາກມັນກິນມັນກໍງາມ. ໂອ້ ປົກໄວ້ແດ່ ເປັດຊິແຫບ. ຕົ້ນໝາກເຜັດງາມໆເນາະ. ນີ້ນະ ນີ້ຜັກບົວ ຜັກອັນນີ້ນີ້. ມາຂັງເປັດໃສ່ກັບເຄື່ອງປູກ ມັນກໍບໍ່ຍັງ. ຫ້ວຍ ເອົາມັນໄປ ເອົາຜັກບົວລະພາກັບຜັກອີ່ຕູ່ນີ້ ບໍ່ແມ່ນມັນຍິງກັນນະ? ເອີ ເອົາໄປໃສ່ກັນໃຫ້ຫຍັງ ລົກຖິ້ມ ມັນຖິ້ມແລ້ວກໍຖິ້ມມາປັນອີກນີ້. ມັນ ຂຶ້ນແລ້ວກໍຖິ້ມ ມັນຊິໄປພັງ ມັນທາງອັນນີ້ອອກມື້ເຊົ້ານີ້. ເອີ ມັນກໍຍັງຢາກລົກ ອັນນີ້ມັນຂອງຂົວເຮັດ ມັນກໍໄດ້ ລົກເອົາລົງແມ່ນມັນບໍ່ໃຫຍ່ແລ້ວມັນງາມ ເຈົ້າເຫັນບໍ່ນີ້? ງາມກວ່າໝາກເຜັດແລ້ວ. ເອົາໃສ່ປຸຍນຳແຮງຊິງາມຂຶ້ນ. ຕົ້ນກົ້ນຂີ້ຖັງຊະເດີ. ໄປພັງໄວ້ທາງໃໝ່ ພັງມັນໄວ້. ບໍ່ ບໍ່ພັງ ບໍ່ພັງ. ຖິ້ມອອກໂລດຫົວພຸ້ນ. ບໍ່ ເອົາໄປໃຫ້ເປັດ. ມັນກິນຊະບໍ່? ກິນໝົດຫັ້ນແຫຼະ. ອຸ້ຍ ເປື້ອນກໍເປື້ອນບໍ່ເຂົ້າໄດ໋. ຖິ້ມໄວ້ໃນນອກນີ້ແຫຼະ ນີ້ມັນອອກ. ພັງໄວ້ແດ່ປຸຍນະ. ອູ້ຍ ເປັດໄກ່ຕອດ. ໂຕນີ້ນະ ຂອງມັນແກ່ ຕົ້ນໝາກເຜັດນ້ອຍມັນແກ່. ຂອງພໍ່ອີ່ໝູ່ປູກນີ້ຍັງຈະຢູ່ຄູ່ຕົ້ນນີ້ນະ ສອງ ສາມ ສີ່ ຫ້າ ຫົກຕົ້ນ ເຈັດຕົ້ນນີ້. ໂຕເຮົາປູກນະ ປູກບັກຫຼາຍຕົ້ນນັ້ນກໍບໍ່ຍັງ. ປ້າໂທ້ ໃບຫົວສີໄຄ. ບໍ່ໃຫ້ຕັດ ບໍ່ໃຫ້ຕັດ ແຕ່ເຜື່ອໄປບໍ່ແມ່ນະ? ປ້າ ເຈົ້າຄືເຜື່ອແບບນັ້ນນະ? ນັ້ນແລ້ວ. ເອົາອອກກໍບົວລະພາກົກນີ້ກະ ມັນຫຼາຍແລ້ວ ບໍ່ເຫັນຊິກິນປານໃດບົວລະພາກະ. ປ້າ ຕົ້ນໝາກພ້າວຕົ້ນນີ້ຄືຊິໄດ້ໄວຢູ່. ເອົາຝຸ່ນເອົາຫຍັງມາໃສ່. ເຂົ້າປູກຍັງໄດ້ ແຕ່ກີ້ກໍບໍ່ໄດ້ ຄັນມາໄດ້ແລ້ວກໍ ອີຫຍັງ? ກົກບົວລະພານີ້ແຫຼະ ເອົາມາປູກເປັນເທີດປີກໍບໍ່ໄດ້ ຜູ້ຢາກກໍຢາກ ແຕ່ ແບບມັນມີແລ້ວຊິກິນຫວາດກິນໄວ. ປ້າ ອີ່ແມ່ກໍເປັນກອບຢູ່ນີ້. ມັນລົງແລ້ວມັນແດດ ມັນໝົດຝົນແລ້ວມັນກໍຂຶ້ນເລີຍ. ຂຶ້ນເລີຍຢູ່ ປຸຍນະຖົມໄວ້ແດ່. ເປັດໄກ່. ໂອ້ຍ ບົວລະພາກະພຸ້ນ ໂອ້ຍ ງານີ້ກະຫັກລົງ ງາບັກໃຫຍ່ ປາ ມົດແດງໄພ ມີແຕ່ບໍ່ມັກ ມັນໄດ້ໝາກ ມັນກະເລີ່ມດົກແລ້ວເດ້ ນີ້ມັນຫາກບໍ່ທັນໄດ້ແກ່. ໂອ້ ເປັດມັນຢາກອອກ ປຸບ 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 ມັນນະ ກູຢາກອອກ ກູຢາກອອກ ເທີມາເທີຊິກູ້ເຄືອໝາກຖົ່ວອອກ ກູ້ອອກແລ້ວມັນເບິດໝາກມັນລະ. ສະອອນຜັກແພ້ວນີ້ເດ້. ຈັກໜ້ອຍເບິດຝົນນີ້ຂຸດນານຜັກບໍ່ໄດ້ແລ້ວນີ້ນະ ມັນແຂງ. ໂອ້ ໂອ້ ລົງໃສ່ເຂົ້າອີ່ແມ່ ແມ່ ຮວງເຂົ້າເຈົ້າຄືຮວງໃຫຍ່ເນາະແມ່ເນາະ ເຈົ້າວ່າບໍ່? ເຂົ້າອັນນີ້ຄືຮວງໃຫຍ່ ເຂົ້າເຮົານະຮວງນ້ອຍໆ ນ້ອຍໆ ນ້ອຍໆ ນະ ເຮົາວ່າແລ້ວ. ໂອ້ຍ ຫຼາຍຄົນກະແຖວອັນບ້ານນາບໍ່ນະ ກະດຳຖີ່ຄືກັນ ເຮົາແນມເບິ່ງນະ ກະຍັງ ເດ້ ກະຊິ ເຮົາກະໃສ່ໜ້ອຍຄືກັນ ເຮົາກະຖີ່ໃສ່ໜ້ອຍຄືກັນ. ມັນແນວນັ້ນບໍ່ ຄັນດຳຖີ່ນະ ມັນບໍ່ໄດ້ເນາະ ມັນບໍ່ໄດ້ເຂົ້າບໍ່? ນ້ອຍ ມັນກະໄດ້ຫຼາຍຮວງແຫຼະ ກະໄດ້ຢູ່ຄືກັນນັ້ນແຫຼະ. ຫ່າງພັດ ອັນຫ່າງພັດຮວງໃຫຍ່ພັດໜ້ອຍຮວງ ນ້ອຍພັດຮວງນ້ອຍພັດຫຼາຍຮວງ. ເອົ້າ ຈັກຊິເອົາໂຕໃດດີ? ລອງເບິ່ງ ມັນຊິໄດ້ຈັກສອບປີນີ້ ມັນດຳຖີ່ ດຳຫ່າງກະກ່ຽວ ກະວ່າ ວ່າໄປອີ່ຫຼີໄດ໋. ດຳຖີ່ກ່ຽວເພື່ອຊິໄປ ເອົາຫຍັງ ເອົາຫຍັງຂອງເຟືອງເນາະ. ໂນ່ນ ໂຕນັ້ນກະສຸກຄັກເລີຍພຸ້ນ ສຸກຫຼາຍຢູ່ໄດ໋ເຂົ້າເຮົານີ້. ເທີມາເທີຊິໄດ້ສີເຂົ້າແລ້ວ ເຂົ້າມາເບິດລະ ສີບໍ່ຫຼາຍ ສີສອງສອບໄປກ່ອນ. ສີໄປຫຼາຍກິນບໍ່ເບິດ ຮອດເຂົ້າໃໝ່ພັດຢາກເຂົ້າໃໝ່ ເພາະເຂົ້າເກົ່າຍັງບໍ່ເບິດພັດອີກແລ້ວ. ປ້າ ຕົ້ນໝາກມ່ວງໄດ້ແລ້ວນີ້ແມ່ເອີຍ ຕົກແລ້ງມານີ້ໄດ້ແລ້ວນີ້. ຊິເຂົ້າອີຫຍັງ ຫົວດີປານນີ້ ຄະແນນຢ່າໄປໄຂ ຄັນຄົນບໍ່ຢູ່ລະກະອັດຍາມແລ້ງກະ. ຕົ້ນໝາກມ່ວງຕົ້ນນີ້ເອົາມານຳປາເພີໄດ້ນີ້ນະ ໄດ້ຕົ້ນດຽວນີ້ ຕໍ່ຍອດຂຶ້ນລະ. ກໍໜໍ່ໄມ້ເພິ່ນແລ້ວໄປຕິດຫົວງົວແລ້ວຊິຈອງ ໄດ້ຫັ້ນແຫຼະນີ້ນະ ເປັນຫຍັງຊິບໍ່ໄດ້ ງົວນະຊິມາເຂົ້າ. ໝາກເຜັດນີ້ລະວັງແຕ່ຍາມແລ້ງ ແບ້ອັນທ່ານຜູ້ເທີຫັ້ນແຫຼະມາ. ເນາະ ຫົວນີ້ກະອັດໄວ້ ມັນຊິເຂົ້າໄດ້ບໍ່ງົວ ຂອງອັນນີ້ຄົນຢູ່ຕະຫຼອດ ລະກະບໍ່ໄດ້ອັດ. ເກັບຊິອັນໃຫ້ ຊິເອົາໄປຂາຍ ລູກໄປຂາຍໄດ້ອັນນີ້ນະ ກະປ໋ອງນີ້ ຄືຊິໄດ້ ຕົ້ນໝາກມ່ວງນີ້ຕໍ່ຍອດຂຶ້ນເລື້ອຍໆ ເລື້ອຍໆ ມັນຍັງບໍ່ໄດ້ຮອດປີແມ່ ຄັນແມ່ນວ່າຫົດນ້ຳມັນໄດ້ຈົບດີ ມັນກະບໍ່ໄດ້ເຫິງນີ້ນະ. ທີ່ມັນເຫິງນະ ຄືບ່ອນມັນບໍ່ງາມ ຄືທາງໜ້ານະ ມັນບໍ່ງາມອັນນັ້ນນະ. ຈັກຕົ້ນ ຈະວ່າສອງຕົ້ນພຸ້ນແຫຼະ ໂຕນີ້ນະ ໂຕນີ້ນະກະສອງແນວພັນ ໂຕນັ້ນກະສອງແນວພັນ ກິນແລ້ວກະມາຝັງໄວ້. ອັນຕົ້ນໝາກມ່ວງໝາກໃຫຍ່ໆ ໃຜກະເອົາໃຫ້ເຈົ້າມາຫັ້ນເດ້ແມ່ ເຈົ້າເວົ້ານະ. ເຮົາມາຝັງໄດ້ນີ້ ຈັກວ່າໄດ້ບໍ່ຈັກ. ປາດໂທ້ ໄວເດ້ ເພື່ອຮອດເດືອນ 6 ນີ້ກະຊິໃຫຍ່ເຕີບ ນີ້ປະມານ 2-3 ປີນີ້ກະຊິໃຫຍ່ໄດ້ຮົ່ມນີ້ນະ. ນີ້ ຢູ່ນີ້ກະສອງຕົ້ນ ເທົ່ານີ້ນັ້ນເດ ຢູ່ນີ້ກະສອງ ສອງ ສາມ ນີ້ ມີຢູ່ຫົກໃນນະ ໃນນີ້ນະ ຫ້າຫົກໃນມາວ່າຂຶ້ນນີ້ ກິນລະຝັງ. ທາງນອກກະຍັງບໍ່ໄດ້ຖາງ ເອົາງົວພຸ້ນລະມາຈຳໃສ່. ຄືງໍແຕ່ຍາມແລ້ງແລ້ວ ງົວລະຊິຈອງຄໍເຂົ້າມາ ບຸເຂົ້າມານີ້ນະ. ບັດຍາມມັນອຶດຫຍ້າພຸ້ນ ຍາມຫຍ້າມັນຫຼາຍນີ້ ຄາຢູ່ເດືອນ 4 ເດືອນ 5 ນີ້ແຫຼະນີ້. ຄືວ່າແລ້ວຕ້ອງໄດ້ຕອກຮົ້ວແໜ້ນໜາຂຶ້ນກວ່ານີ້ອີກ. ກໍໜໍ່ໄມ້ກະຊິເບິດ ບໍ່ໄດ້ຂຶ້ນດອກນະ ຕິດກະໂຕຮົ້ວ. ເຮົາທ້ວງມັນວ່າ ອັນຝັງມັນກະຂຶ້ນໄດ້ນະເຮີ້ຍ ມັນເລີຍເອົາມາສຽບໃສ່. ຜັກບົວກະຈະບໍ່ໄດ້ມີເດັດແຫຼະ. ຕາຕ້ອງນອນນາບໍ່? ຈັກໜ້ອຍກໍສຸກ. ມັນແມ່ນ ມັນຄືໝາກເຜັດ ອັນ ມັນຄືໝາກເຜັດແດງ ອັນນັ້ນຫັ້ນເດ້ແມ່ ໝາກເຜັດອັນຫຍັງເກາະ ໝາກຂຽວໆນີ້ນະ. ເອີ ກໍຂີ້ໝິ້ນ ຫາເອົາມາຝັງ. ຢາກໄດ້ຫ້ອງນ້ຳເດ້. ຄັນໄດ້ຫ້ອງນ້ຳຢູ່ນີ້ກໍສະດວກສະບາຍ. ໂອ້ຍ ຈັກຍາມໃດ ໜີ້ຄ່າລົດໄຖກໍຍັງເຕັມຖີບຢູ່. ໄດ້ຫ້ອງນ້ຳຢູ່ນີ້ກໍຍາກສະບາຍແລ້ວ ບໍ່ໄດ້ຍາກໄປຫາ ຍ່າງໄປຫາອີ່ແມ່ ເປື້ອນກໍຍ່າງໄປ ກາງຄ່ຳກາງຄືນ. ຈັກຊິປູກໃຫ້ໃສແດ່ຕົ້ນບັກມ່ວງກະ ຮອບຖີບເບິດແລ້ວບາດນີ້. ທາງໜ້າ ຢາກໄດ້ທາງໜ້າ ມັນຮັກສາບໍ່ໄດ້ທາງໜ້ານະ ຮົ້ວມັນບໍ່ດີ ດິນກໍບໍ່ງາມ ປູກກໍບໍ່ງາມ. ສະອອນເຂົ້າໃນນາເດ້ພີ່ນ້ອງເອີຍ. ຄັນແມ່ນຝົນບໍ່ຕົກນີ້ ກ່ຽວນີ້ ລອງເບິ່ງປີນີ້ແມ່ນແຫຼະ ເຮັດນາໃຫ້ໃຫຍ່ເຈົ້າພ້ອມ ແລ້ວກໍພູດຂອງເຮົາ ພູດຂອງເຈົ້າທີ່ດຳໄປນີ້ ມັນຊິໄດ້ຈັກສອບປີນີ້ນະ. ເຮົາວ່າບໍ່ຕ່ຳບໍ່ຫຼຸດ 100 ແລ້ວບໍ່ຈັກເນາະແມ່ເນາະ ລວມກັບຂອງເຈົ້ານີ້. ຂະໜາດປີແລ້ວນີ້ດຳບໍ່ໄດ້ເບິດ ກໍຍັງໄດ້ແຕ່ 70-80. ບັດນີ້ເພີ່ມເຂົ້າອີກ ນາໄຮ່ໃຫຍ່ກໍສອງໄຮ່ ໂຕເກົ່າ ໂຕໃໝ່ອີກກໍສາມໄຮ່ ໂຕອັນຫວ່ານນະກໍບັກຫຼາຍເຕີບ ຊິບໍ່ເພີ່ມເປັນ 10-20 ສອບພຸ້ນບໍ? ຫຍ້າ ບໍ່ ມັນເປັນນຳຮວງເຂົ້ານີ້ແມ່ ເຂົ້າແບບນີ້ແລ້ວ ໃນບ້ານນາບໍ່ນະ ຮວງແບບນີ້ແລ້ວ ເຂົາກໍດຳຖີ່ແບບເຮົາຫັ້ນແຫຼະ ວ່າຍັງແຕ່ອັນນະ ກໍຍັງຮວງບັກໃຫຍ່ບັກໃຫຍ່. ເຂົ້າອັນນີ້ຕັ້ງຮວງນ້ອຍນະ ຂອງເຈົ້ານີ້ກໍຮວງບໍ່ໄດ້ໃຫຍ່ປານໃດ. ສຸກແລ້ວເຂົ້າແມ່ແຮ່ເຈົ້າໄປຄືນນີ້ ແມ່ເຫັນຢູ່ ເຫຼືອງແລ້ວ ພໍດີວິດຝົນນັ້ນລາວຫັ້ນເນາະ. ຝາກເບິ່ງຝາກຊົມ ຝາກເປັນກຳລັງໃຈເດີພີ່ນ້ອງເດີ. ໄປແລ້ວ ຂັງເປັດກໍໄດ້ຂັງ.